ໄປອ່ານເຈີຂ່າວໜຶ່ງຈາກຄອບຄົວຂ່າວສານມື້ເຊົ້ານີ້. ຂ່າວນີ້ສະເທືອນຂວັນຫຼາຍ, ແຕ່ຍອມຮັບເລີຍວ່າຕ້ອງຍົກຄວາມດີໃຫ້ດ່ານກວດເລີຍລະ. ຈະອ່ານໃຫ້ຟັງເດີ້. ສາວຈີນຄົນໜຶ່ງຖືກກຸ່ມຊາຍສີ່ຄົນລັກພາຕົວຈາກກຸງເທບ ໂດຍໃຊ້ລົດນິດສັນເທຍນາສີດຳ ມຸ່ງໜ້າໄປທາງແມ່ສອດ. ຫຼັງຈາກນາງຮູ້ຕົວວ່າຖືກຫຼອກ, ນາງພະຍາຍາມຂັດຂືນ ແຕ່ຖືກຍາດເອົາໂທລະສັບໄວ້, ມັດມືດ້ວຍເຄເບິນທາຍ, ເອົາຜ້າຄຸມ ແລະ ກໍຖືກທຳຮ້າຍຮ່າງກາຍພ້ອມ. ພໍລົດມາຮອດດ່ານກວດທີ່ກຳແພງເພັດ, ນາງພະຍາຍາມຂໍຄວາມຊ່ວຍເຫຼືອ. ມີຈັງຫວະໜຶ່ງ ນາງອອກຈາກລົດໄດ້, ແລ່ນໄປຂໍຄວາມຊ່ວຍເຫຼືອຈາກຊາວບ້ານ. ສ່ວນຕຳຫຼວດແມ່ນໄລ່ຕາມລົດ ແລ້ວກະຍິງສະກັດ, ຍິງຖືກຢາງລົດຍົນ ແລະ ໄລ່ຕາມຈັບຜູ້ກໍ່ເຫດໄດ້ສອງຄົນໃນເບື້ອງຕົ້ນ. ຄົນຂັບລົດອ້າງວ່າໄດ້ຄ່າຈ້າງ 10,000 ບາດ, ບໍ່ຮູ້ເລື່ອງນຳເລີຍ, ຮູ້ແຕ່ວ່າໃຫ້ພາໄປສົ່ງສາວຈີນທີ່ແມ່ສອດ, ເລື່ອງອື່ນບໍ່ຮູ້ຈັກ. ອັນນີ້ກໍໜ້າສົງໄສເດ້. ໄອ້ທີ່ທຳຮ້າຍຮ່າງກາຍເຂົາຢູ່ໃນລົດ ອັນນີ້ບໍ່ຮູ້ຈັກນຳໄດ້ແນວໃດ? ຄິດເບິ່ງ ຖ້າຫາກວ່າລູກຫຼານໄປຕ່າງປະເທດ ເຈົ້າວ່າເຈົ້າຊິເປັນຫ່ວງຂະໜາດໃດແບບນີ້? ລອງຈິນຕະນາການເບິ່ງວ່າ ຖ້າຫາກວ່າບໍ່ມີດ່ານກວດ ຫຼືວ່າເລື່ອງນີ້ດ່ານກວດປ່ອຍຜ່ານ, ບໍ່ໄດ້ເຈດຕະນາຈະລັດລົດ, ຄິດວ່າບໍ່ມີຫຍັງເກີດຂຶ້ນ, ແລ້ວປາຍທາງຂອງສາວຈີນຄົນນີ້ຈະເຈີກັບຫຍັງແດ່? ວ້າວ ບໍ່ຢາກຄິດເລີຍ.